ເຈົ້າຮູ້ສຶກເປັນກຽດຢ່າງສູງ ທີ່ຈະຂໍໂອກາດນີ້ກ່າວຕ້ອນຮັບບັນດາທ່ານດ້ວຍຄວາມຍິນດີ ພ້ອມກັບການຈັດວາງເງິນວັນນີ້. ຖ້າຫາກຈະຄິດໄລ່ເຫັນຄຸນງາມຄວາມດີຂອງບັນດາທ່ານທີ່ໃຫ້ການອຸ້ມຊູ ບໍ່ວ່າຈະເສຍສະຫຼະເວລາອັນມີຄ່າມາຮ່ວມໃນການຕອບຮັບຄຳເຊື້ອເຊີນຂອງພວກເຮົາ, ເສຍສະຫຼະເວລາອັນມີຄ່າມາຮ່ວມໃນຄ່ຳຄືນວັນນີ້. ນອກເໜືອພິເສດຫຼາຍໄປກວ່ານັ້ນ ແມ່ນບັນດາທ່ານຍັງໄດ້ເສຍສະຫຼະຊັບສິນສ່ວນໂຕ, ບໍ່ວ່າຊິເປັນຄ່າໃຊ້ຈ່າຍໃນການເດີນທາງ, ຄ່າພັກເຊົາ ແລະ ຄ່າໃຊ້ຈ່າຍອື່ນໆ. ຖ້າລວມທັງໝົດແລ້ວ ຖືວ່າເປັນຕົ້ນທຶນທີ່ສູງພໍສົມຄວນ. ທັງນີ້ກໍເພື່ອຈຸດປະສົງ ແລະ ເປົ້າໝາຍອັນດຽວກັນ, ດັ່ງທີ່ອະດີດທ່ານນາຍພົນໄດ້ກ່າວໄປແລ້ວນັ້ນ. ຂ້າພະເຈົ້າມາເຖິງຈຸດນີ້, ຂ້າພະເຈົ້າຢາກສະແດງຄວາມຍ້ອງຍໍສັນລະເສີນບັນດາທ່ານອີກຈັງຫວະໜຶ່ງ. ຈາກທຸກສິ່ງທຸກຢ່າງທີ່ຂ້າພະເຈົ້າໄດ້ກ່າວມາແລ້ວນັ້ນ, ມັນຈຶ່ງໄດ້ກາຍເປັນປັດໄຈອັນສຳຄັນ ເຮັດໃຫ້ງານຂອງພວກເຮົາໃນຄ່ຳຄືນວັນນີ້ ໄດ້ມີບັນຍາກາດອັນແສນອົບອຸ່ນ, ມີກຽດ ແລະ ເປັນສະຫງ່າລາສີຍິ່ງ. ດັ່ງນັ້ນ ຈຶ່ງຖືໂອກາດນີ້ອີກຄັ້ງໜຶ່ງ ສະແດງຄວາມຮູ້ບຸນຄຸນຕໍ່ບັນດາທ່ານ ແລະ ພວກຂ້າພະເຈົ້າກໍຄົງຈະໄດ້ຈາລຶກຄຸນງາມຄວາມດີ ຫຼື ບຸນຄຸນອັນນີ້ໄວ້ຈົນຕາບຊົ່ວຍາວນານ. ສິ່ງໜຶ່ງທີ່ຂ້າພະເຈົ້າບໍ່ອາດຈະລະເລີຍ ຫຼື ຫຼົງລືມໃນການກ່າວໃນຄັ້ງນີ້ ກໍຄື ພວກຂ້າພະເຈົ້າບໍ່ອາດຈະປະຕິເສດໄດ້ໃນຄວາມຂາດຕົກບົກຜ່ອງຂອງວຽກງານໃນການຮັບຕ້ອນ, ບໍ່ວ່າຊິແມ່ນເຂົ້າບໍ່ນົວ ຂົ້ວບໍ່ຫອມ ຫຼື ພິທີການຕ່າງໆ, ຊຶ່ງຍັງບໍ່ແທດເໝາະ, ເນື່ອງຈາກວ່າພວກຂ້າພະເຈົ້າກໍຄືໄດ້ກ່າວໄປແລ້ວນັ້ນ ຍັງໜຸ່ມນ້ອຍ. ຂໍຖືໂອກາດນີ້ຖືເປັນບົດຮຽນ ແລະ ຫວັງໃຈຢ່າງຍິ່ງວ່າຈະໄດ້ຮັບອະໄພຈາກບັນດາທ່ານ. ໂອກາດນີ້ຖືວ່າເປັນໂອກາດອັນສຳຄັນອີກຄັ້ງໜຶ່ງ ທີ່ຂ້າພະເຈົ້າຢາກຈະສະເໜີແຂກຕ່າງລັດ ຄືເພື່ອນອະດີດລູກທັບຟ້າຂອງພວກເຮົາ ທີ່ໄດ້ເດີນທາງມາຮ່ວມໃນງານຂອງພວກເຮົາໃນຄ່ຳຄືນວັນນີ້. ຖ້າຫາກວ່າຂ້າພະເຈົ້າໄດ້ອ່ານລັດທີ່ທ່ານໄດ້ເດີນທາງມາ, ຂໍຄວາມກະລຸນາຈາກທ່ານ ໄດ້ກະລຸນາຢືນຂຶ້ນ ແລະ ເພື່ອໃຫ້ຍາດຕິພີ່ນ້ອງເຮົາໄດ້ຮູ້ຈັກລຶ້ງໜ້າຈຳຕາບັນດາທ່ານເນາະ. ແຕ່ກ່ອນອື່ນ ກໍຂໍຮຽນສະເໜີທ່ານດ້ວຍ ແນະນຳທ່ານໄດ້ຮູ້ຈັກກັບທ່ານ, ເຖິງແມ້ວ່າເມື່ອກີ້ນີ້ເພິ່ນກໍໄດ້ຂຶ້ນກ່າວໄປແລ້ວ, ແຕ່ເພື່ອຄວາມແນ່ນອນໃຈອີກເທື່ອໜຶ່ງ, ຂ້າພະເຈົ້າຂໍແນະນຳໃຫ້ທ່ານຮູ້ຈັກກັບທ່ານນາຍພົນ ບົວທອງ ໂພທິວົງສາ ພ້ອມພັນລະຍາຂອງເພິ່ນ. ຂໍຮຽນເຊີນໄປຢືນຢູ່ຈັກໜ່ອຍ. ຂໍຂອບໃຈ. ອັນດັບຕໍ່ໄປ ທ່ານນາວາອາກາດເອກ ບຸນພູ ສາລີຈັນ ພ້ອມພັນລະຍາ. ຊຶ່ງເດີນທາງມາຈາກລັດອອຣິກອນ ອາຣິໂຊນາ. ອັນດັບຕໍ່ໄປ ທ່ານນາວາອາກາດໂທ ວົງສຸລິ ພ້ອມພັນລະຍາ. ອັນດັບຕໍ່ໄປ ທ່ານນາຍພັນໂທ ຊື່ເພິ່ນນີ້ອ່ານຍາກໜ້ອຍໜຶ່ງ ທ່ານນາຍພັນໂທ ທອງຄຳຈັນ ພົມມະສີ ພ້ອມພັນລະຍາ. ຖ້າອະດີດລູກທັບຟ້າຂອງເຮົາຄົງຊິຈື່ຈຳໄດ້ ເພິ່ນເປັນ ໂນ ພັນລະຍາຂອງທ່ານນາຍພົນ ສຸລິດ ໂດນສະສຸລິດ ອະດີດຜູ້ບັນຊາການຂອງພວກເຮົາ. ຕໍ່ໄປ ເພື່ອນລູກທັບຟ້າ ຊຶ່ງບໍ່ເຄີຍຫຼົງລືມ ບໍ່ເຄີຍປະລະໜ້າທີ່ອັນນີ້ ຈຸດຢືນອັນແໜ້ນແກ່ນ ຄັນຊິປຽບໃສ່ເພັດກໍແມ່ນເພັດຈາກເມືອງບຣາຊິນພຸ້ນລະ ເອົາ ບໍ່ແມ່ນ ຈາກເມືອງ ແມ່ນຫຍັງ ເບວຈິກ ຊຶ່ງເປັນເພັດອັນປະເສີດ. ຄັນໄມ້ລາວກໍຊິໄມ້ກັນຍຸງ ເພາະວ່າສະເໝີຕົ້ນສະເໝີປາຍຢູ່ສະເໝີມາ. ລູກຕາຟ້າທີ່ເດີນທາງມາຈາກລັດວໍຊິງຕັນສະເຕດ ຂໍເຊີນຢືນໄດ້. ເທົ່າທີ່ຈຳໄດ້ກໍນຳໂດຍທ່ານປະທານເກົ່າເພິ່ນ ທ່ານຄຳສອນ ແລະ ພັນລະຍາຂອງເພິ່ນ ແລະ ທ່ານລະຄອນຄຳເນາະ ກໍຕ້ອງຂໍຂອບໃຈເນາະ ຂະນະນີ້. ຕໍ່ລັດນັ້ນມາ ທ່ານທີ່ເດີນທາງມາຈາກລັດອໍຣິກອນ ລັດອໍຣິກອນ ຂໍເຊີນຢືນຂຶ້ນ ຂໍເຊີນຢືນຂຶ້ນ ເຊີນພັນລະຍາຂອງເພິ່ນ. ຂ້າພະເຈົ້າກໍຈົດຈື່ເພິ່ນບໍ່ໄດ້. ອັນນີ້ເປັນນັກບິນຂົນສົ່ງມືນານາຊາດລະດັບທ່ານຝຣັ່ງ. That's all right. ຂອບໃຈຫຼາຍໆ. ອັນດັບຕໍ່ໄປ ລູກຕາຟ້າ ຊຶ່ງຢູ່ໃກ້ຊິດກັບພວກເຮົາ ແລະ ຄຽງບ່າຄຽງໄຫຼ່ສະເໝີມາ ເພິ່ນເດີນທາງມາຈາກລັດຄາລິຟໍເນຍ. ຂໍຮຽນເຊີນທ່ານເດີນທາງຈາກຄາລິຟໍເນຍ ຂໍກະລຸນາຢືນຂຶ້ນ. ຫຼາຍ ທ່ານຄາລິຟໍເນຍ ນຳເບີ 1 ຊຶ່ງນຳໂດຍທ່ານປະທານຜູ້ເກົ່າ ແລະ ຜູ້ໃໝ່. ທ່ານຜູ້ເກົ່າກໍຄືທ່ານບຸນສະໝອນ ປະທຸມມະລາດ. ທ່ານຜູ້ໃໝ່ກໍຄືທ່ານຫຼວງແພງ ກິດຕິຊຽງໃໝ່. ຕໍ່ໄປ ທ່ານລູກຕາຟ້າທີ່ເດີນທາງມາຈາກລັດເທັກຊັສ. ຊຶ່ງນຳໂດຍປະທານອິນແປງ ສຸຂຸມລາດ ປະທານສະມາຄົມ ແລະກະທ່ານອິນ ແລະກະຄະນະຂອງເພິ່ນ ຕ້ອງຂໍຂອບໃຈມາໃນໂອກາດນີ້ດ້ວຍ. ອັນດັບຕໍ່ໄປ ລູກຕາຟ້າທີ່ເດີນທາງມາຈາກລັດເຄນທັກກີ. ຕ້ອງຂໍຂອບໃຈ ຕ້ອງຂໍຂອບໃຈ ທ່ານໂດຍທ່ານລຸງສວນ. ອັນດັບຕໍ່ໄປ ປີກາຍນີ້ເຮົາໄດ້ເຄີຍໄປສົມທົບເພິ່ນ ປີນີ້ເພິ່ນກໍມາຫາເຮົາ. ລູກຕາຟ້າທີ່ເດີນທາງມາຈາກລັດມິນນິໂຊຕາ. ຕ້ອງຂໍຂອບໃຈໃນໂອກາດນີ້ດ້ວຍ. ພິເສດສຸດ ລູກຕາຟ້າອີກຜູ້ໜຶ່ງ ເຊິ່ງສົມບຸກສົມບັນພໍສົມຄວນ ເດີນທາງມາໄກ ມາໂດດດ່ຽວ ບໍ່ແມ່ນໂດດດ່ຽວ ມາກັບພັນລະຍາຂອງເພິ່ນ ແຕ່ວ່າໄປງານໃດກໍເຫັນເພິ່ນ ຄັນປຽບໄມ້ກໍຊິແມ່ນໄມ້ກະຍຸງຢູ່ບ້ານເຮົາພຸ້ນນະ ບວກແມ່ນເຈົ້າ ແຂງແກ່ງພໍສົມຄວນ. ຂ້າພະເຈົ້າສະເໜີໃຫ້ທ່ານຮູ້ຈັກກັບທ່ານຄົງສະຫວັນ ພັນລະຍາ. ອະດີດນັກບິນ J28 ຊຶ່ງເຄີຍປະຈຳການຢູ່ກັບຂ້າພະເຈົ້າ. ຕ້ອງຂໍຂອບໃຈໃນໂອກາດນີ້ດ້ວຍ. ອີກສິ່ງໜຶ່ງ ຊຶ່ງເປັນລັກສະນະພິເສດຂອງວຽກງານໃນຄ່ຳຄືນມື້ນີ້ ຂ້າພະເຈົ້າພູມໃຈທີ່ຈະສະເໜີໃຫ້ບັນດາທ່ານໄດ້ຮູ້ຈັກ ຊຶ່ງທີ່ຜ່ານມາເພິ່ນກໍບໍ່ເຄີຍໄດ້ໄປງານ reunion ຫຼືງານລູກທັບຟ້າຂອງເຮົາພໍປານໃດ ເນື່ອງຈາກເວລາ ຫຼືວ່າສັງຂານຂອງເພິ່ນ. ແຕ່ວ່າມື້ນີ້ເພິ່ນໄດ້ສະຫຼະຫຼາຍສິ່ງຫຼາຍຢ່າງມາຮ່ວມໃນງານຂອງພວກເຮົາ. ຂ້າພະເຈົ້າຢາກສະເໜີໃຫ້ບັນດາທ່ານໄດ້ຮູ້ຈັກກັບຍາປ້າຄຳເພັດ ສຸພົນພັກດີ ຊຶ່ງເດີນທາງມາຈາກລັດຄາລິຟໍເນຍ. ຕໍ່ໄປ ຍາປ້າບົວຄຳ ຂໍເຊີນຍາປ້າບົວຄຳ ຊຶ່ງເປັນພັນລະຍາຂອງນາວາອາກາດໂທຄຳປ້ອງ. ມື້ນີ້ເພິ່ນສະຫຼະຂໍບວດເຕັມທີ່. ອີກທ່ານໜຶ່ງ ຖືວ່າເປັນແມ່ ຫຼືເປັນເອື້ອຍ ຫຼືເປັນປ້າກໍວ່າແມ່ນ ເພາະວ່າເພິ່ນເປັນພັນລະຍາຂອງທ່ານເຮືອອາກາດເອກ ທອງສິງ ອິນທະວົງ ຄຳວົງສາ. ຍາປ້າບົວວັນ ອິນທະວົງ ຊຶ່ງສາມີຂອງເພິ່ນໄດ້ເສຍຊີວິດດ້ວຍອຸບັດຕິເຫດເຄື່ອງບິນຕົກຢູ່ພາກເໜືອຂອງລາວ ແຕ່ປີ 1959 ມາຮອດປັດຈຸບັນນີ້ກໍຖືວ່າຈັກປີ ໄລ່ເອົາເອງ. ມື້ນີ້ເພິ່ນໄດ້ກຽດມາຮ່ວມ ເດີນທາງມາຈາກຮູສຕັນ ເທັກຊັສ. ຕ້ອງ ຂໍຖືໂອກາດນີ້ສະແດງຄວາມຍິນດີຕ້ອນຮັບ ແລະ ສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຕໍ່ທຸກໆທ່ານທີ່ໄດ້ກະລຸນາເສຍສະຫຼະມາຮ່ວມໃນງານຂອງພວກເຮົາໃນຄ່ຳຄືນນີ້ ແລະ ທ້າຍແຫ່ງທີ່ສຸດນີ້ ຂ້າພະເຈົ້າໃນນາມສ່ວນໂຕ ແລະ ໃນນາມຂອງການຈັດຕັ້ງ ຂໍອ້ອນເອົາອຳນາດແຫ່ງສິ່ງສັກສິດທັງຫຼາຍໃນສາກົນໂລກ ໂດຍສະເພາະຢ່າງຍິ່ງ ອຳນາດແຫ່ງຄຸນພະພຸດ ພະທຳ ພະສົງ ຈົ່ງໄດ້ດົນບັນດານໃຫ້ທ່ານ ທັງທີ່ມາໃນງານນີ້ ແລະ ບໍ່ໄດ້ມາໃນງານວັນນີ້ ຂໍຈົ່ງໃຫ້ມີສຸຂະພາບພະລານາໄມທີ່ເຂັ້ມແຂງສົມບູນ ປາສະຈາກໂລກໄພໄຂ້ເຈັບ ຄິດ ຫຼື ປາດຖະໜາທີ່ຊອບດ້ວຍທຳແລ້ວ ກໍຂໍຈົ່ງໄດ້ສົມຄວາມມຸ່ງມາດປາດຖະໜາ ຈົ່ງທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ຂໍຂອບໃຈ.